ຫາເບິ່ງກ່ອນ ຮອດບໍ່ລ້ານ? ມັນກໍຮອດ ແຕ່ວ່າຫຼາຍ ຮອດບໍ່? ລອງເບິ່ງ ໜຶ່ງ ໜຶ່ງ ສອງ ສອງ ສາມ ສາມ ສີ່ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ມື້ນີ້ພີ່ນ້ອງເອີຍ ກໍເປີດຄລິບຂຶ້ນມາກໍຢູ່ທາງບ້ານລຸງນ້ອຍພຸ້ນແຫຼະເນາະທ່ານຜູ້ຊົມ. ວ້າ ສຽງຕູ້ສະໜັ່ນຫວັ່ນໄຫວພີ່ນ້ອງເອີຍ. ຈັກວ່າຊິຕິດລິຂະສິດໄປຫຍັງເນາະ ປີໃໝ່ເນາະທ່ານຜູ້ຊົມ. ຈັ່ງໃດກໍສະບາຍດີປີໃໝ່ເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ ທັງຝັ່ງໄທ ແລະ ຕ່າງປະເທດພີ່ນ້ອງເອີຍ. ມື້ນີ້ກໍເຂົ້າມາຫາທາງລຸງນ້ອຍພີ່ນ້ອງເອີຍເນາະ. ເຂົ້າມາອັບເດດເລື່ອງເຮືອນເລື່ອງຊານເພິ່ນແຫຼະເນາະທ່ານຜູ້ຊົມ ວ່າເປັນຈັ່ງໃດເນາະ ປະຕູປະຕ່າງເຂົ້າແລ້ວລະບໍ່ ຫຼືວ່າແນວໃດ. ທີ່ຈິງກໍບ່າວເທ່ກໍມາແລ້ວແຫຼະເນາະທ່ານຜູ້ຊົມເນາະ ມື້ວານນີ້ມາຈ່າຍເງິນໃຫ້ທາງຄ່າຊ່າງເພິ່ນ ຈຳນວນ 660,000 ພີ່ນ້ອງເອີຍ ຄ່າໃສ່ປະຕູຫ້ອງຢ້ຽມແຫຼະເນາະ. ໂດຍ ມື້ນີ້ກໍເລີຍຊິມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງວ່າງາມສ່ຳໃດເນາະພີ່ນ້ອງເນາະ. ໄປ ດຽວຊິເຂົ້າໃນພຸ້ນແຫຼະເນາະທ່ານຜູ້ຊົມ. ໂອ້ ທາງປ້າມຸເພິ່ນຢືນຢູ່. ສະບາຍດີເດີປ້າມຸເດີ. ໂດຍ ລຸງນ້ອຍໄປໃສນະ? ໄປຕະຫຼາດ. ດຽວຂໍອະນຸຍາດນິດໄມ ໄປຍ່າງໄປນະບໍ່? ໄປແຕ່ເຫິງແຫຼະ. ໂທຫາກໍບໍ່ຮັບພີ່ນ້ອງເນາະ. ຈະວ່າເມົາແລ້ວໄປຈັກ? ບໍ່ເມົານະ. ປີໃໝ່ ບໍ່ເມົາ. ໄປແຕ່ເຫິງແລ້ວບໍ່ຊະ? ໄປຫວ່າງກີ້ນີ້ແຫຼະ. ໂອ້ ໄປຊື້ແນວກິນບໍ່? ເອີ ໄປຊື້ແນວກິນ. ລົດໃຜຈະມາ? ບໍ່ມີລົດມາດອກ. ເອີ ຍ່າງໄປ ຍ່າງໄປ. ວ່າຊິອອກໄປນຳລາວກະວ່າແຫຼະພີ່ນ້ອງ ມັນຄ່ຳແຫຼະ. ຕອນນີ້ກໍເຂົ້າມາຕອນຊ່ວງແລງໆ. ເປັນຈັ່ງໃດລູກເຕົ້າບໍ່ໄດ້ມາບໍ່? ບໍ່. ປີໃໝ່ປີເມືອງ ຍັງບໍ່ມາ. ຍັງບໍ່ມາ? ເຂົາວ່າຊິມາຢູ່ບໍ່ແຫຼະ? ໂອ້ ມື້ນີ້ກໍວັນທີ 13 ແລ້ວພີ່ນ້ອງເອີຍເນາະ. 13 14 ມື້ນີ້. 13. 13 ບໍ່? 12. ຮະ? 12 ເຮົາກໍລືມແລ້ວເດ້ ເບິ່ງ ເບິ່ງ 12. 12 ແມ່ນ 14 ແລ້ວຫວາ? 14 ເດ້ນີ້. 14 ແລ້ວ. ເອີ 14 15 16. ເອົາແລ້ວ. ຮະ ເຫັນແລ້ວເດ້ ລູກເຈົ້າບໍ່ມາດອກ. ໄປ ເຂົ້າໄປໃນພຸ້ນ. ປາດໂທ້ ພີ່ນ້ອງເອີຍເນາະ ບ່າວເທ່ກະຫາກະວ່າງວຽກພີ່ນ້ອງເອີຍ ເຮັດບຸນນຳພໍ່ ຍາກແດ່ ກໍເລີຍບໍ່ໄດ້ເຂົ້າມາອັບເດດໃຫ້ທາງອັນແມ່ເພິ່ນເບິ່ງພີ່ນ້ອງເອີຍເນາະ ແມ່ຜູ້ເພິ່ນຊ່ວຍເຫຼືອຫັ້ນແຫຼະ. ມື້ນີ້ກໍເລີຍວ່າງ ກໍເລີຍເຂົ້າມາຕອນຊ່ວງແລງ. ໂດຍ ໂອ້ ງາມອີ່ຫຼີບາດນີ້ເນາະ ປະຕູຫ້ອງຢ້ຽມພີ່ນ້ອງເອີຍ. ປາດໂທ້ ຄັກອີ່ຫຼີບາດ ໃສ່ແລ້ວລຽບຮ້ອຍ ຍັງບໍ່ໄດ້ທາແຕ່ສີ ສີເພິ່ນວ່າໃຫ້ເພິ່ນທາ ມັນນະ ເພິ່ນວ່າເພິ່ນຊິທາໃຫ້ ເພິ່ນວ່າພີ່ນ້ອງເອີຍ. ນີ້ ເຂົ້າລຽບຮ້ອຍແລ້ວເນາະ ຄັກໆໆ. ບາງທີຕິດລິຂະສິດເດ້ພີ່ນ້ອງ ເຂົາເຈົ້າເປີດເພງປີໃໝ່. ຄັກຢູ່ບໍ່ປ້າມຸ? ຄັກຢູ່. ຄັກຢູ່ຕິ? ເອີ. ອັນນີ້ປະຕູໃຫຍ່ເນາະ. ໂອ້ ປຶບເຂົ້າມາມືດຄືບາດນີ້. ເອີ ເປີດແຟລຊກ່ອນ. ເຂົ້າມາຊ່ວງແລງມືດໆນີ້ພີ່ນ້ອງເອີຍ. ເອີ ຕ້ອງເຂົ້າມາຂ້າງໃນ. ໂອ້ ສ່ຳເຕົາອົບ ຄວາມຮ້ອນ ຍາມຮ້ອນ ຄັນຍາມໜາວໄຄຢູ່. ໃສ່ແລ້ວລຽບຮ້ອຍ ປະຕູປະຕ່າງເນາະ ບ່ອນລັອກບ່ອນຫຍັງ ແຕ່ບໍ່ຮູ້ວ່າລາວຊິຂຶ້ນຢູ່ມື້ໃດພີ່ນ້ອງເອີຍ. ກວ້າງເຕີບເດ້ຫ້ອງ ຢູ່ສອງຄົນນີ້ຖືວ່າເຫຼືອເຟືອເລີຍ. ຄັກໆໆ. ມື້ໃດໃສຊິຂຶ້ນນະປ້າມຸ? ມື້ຄ່ຳໜຶ່ງ. ຄ່ຳໜຶ່ງ. ເອີ. ເດືອນ 6 ຖືກມື້ວັນທີເທົ່າໃດນະ? ທີ 16 ວັນທີ 6 ບໍ? ຮະ? ວັນທີ 6 ທີ 7. ທີ 6 ທີ 7. ເອີ ເດືອນໜ້າພຸ້ນບໍ? ເອີ ກໍເດືອນໜ້ານີ້ແຫຼະ. ເອີ ດຽວນີ້ເດືອນ 14 ເນາະ. ເອີ ເດືອນ 5. ຫາມື້ຫາຍາມແລ້ວ. ເອີ. ເຈົ້າຫາເອງບໍ່ ຫຼືວ່າແນວໃດ? ຮະ? ຫຼືວ່າຫາໃຫ້ເພິ່ນຫາມື້ໃຫ້? ບໍ່ ກະ ຫາເອງ. ຫາເອງ. ໂອ້ ຄືບໍ່ຂຶ້ນປີໃໝ່ນີ້ຊະ? ບໍ່. ເຈົ້າບໍ່ຢາກຂຶ້ນບໍ່? ບໍ່ງາມແບບໃດຕິ? ມັນບໍ່ງາມປານໃດ. ເອີ ຢ່າວ່າຢາກຂຶ້ນນັ້ນຊ່ວງປີໃໝ່ ເດືອນ 6 ສະບາຍ ອອກໃໝ່ຄຳໜຶ່ງ. ເດືອນໜ້າບໍ່ໄດ້ພີ່ນ້ອງ ຖືວັນທີ 6 ບໍ່? ວັນທີ 6 ທີ 7 ນີ້ແຫຼະ. ທີ 6 ທີ 7 ໄລ່ມາແລ້ວເນາະ. ເປັນຈັ່ງໃດ ຊ່າງເພິ່ນມາເອົາແລ້ວບໍ່ເງິນເມື່ອວານ? ຊ່າງ ເພິ່ນມາເອົາແລ້ວ? ຊ່າງກໍມາ ບໍ່ໄດ້ມານະ ໄປສົ່ງໃຫ້. ໂອ້ ເຈົ້າໄປສົ່ງໃຫ້. ໂອ້ ລຸງນ້ອຍບໍ່ໄປສົ່ງ? ອໍ ເລື່ອງທາສີເດ້ ເພິ່ນຊິທາໃຫ້ຢູ່ບໍ່? ຍັງບໍ່ທາ ບໍ່ທາ. ເພິ່ນບໍ່ໄດ້ວ່າຈັ່ງໃດຕິ? ເອີ ຄັນບໍ່ທາກໍເຮົາໄດ້ຊິທາໃຫ້ ຄັນລາວບໍ່ທາ ພຸ້ນແຫຼະ ແລ້ວຫຼັງປີໃໝ່ພຸ້ນແຫຼະ. ເຮົາລະຄິດວ່າລູກເຈົ້າຊິມາ ແລ້ວກໍພາກັນຂຶ້ນແຕ່ງຂັນຫ້າຂັນຫຍັງ. ເຂົາຍັງບໍ່ມາ. ເຂົາຍັງບໍ່ມາ. ອີນາງກໍແມ່ນວິດປີໃໝ່ພຸ້ນບໍ? ວິດປີໃໝ່ ວິດປີໃໝ່ພຸ້ນບໍ? ເອີ ເພິ່ນເວົ້ານັ້ນບໍ? ເອີ ບໍ່ໄດ້ມາ ລູກຊາຍເຈົ້ານີ້ບໍ່ໄດ້ມາຫົດສົງພໍ່ແມ່ບໍ? ລູກຊາຍກໍຍັງບໍ່ມາ ຍັງບໍ່ມານະ. ໂດຍ ມີແຕ່ວ່າເດືອນໜ້າພຸ້ນເພິ່ນຊິຂຶ້ນພີ່ນ້ອງເອີຍ ເພິ່ນວ່າວັນທີ 6 ທີ 7 ເພິ່ນວ່າເພິ່ນຫາມື້ໄດ້ວັນ ແຮມຄ່ຳໜຶ່ງເນາະ. ອອກໃໝ່ຄ່ຳໜຶ່ງ ເດືອນ 6. ໂດຍ ຫາມື້ໄດ້ແລ້ວພີ່ນ້ອງ. ກິນເຂົ້າແລ້ວ? ເຂົ້າກັບຫຍັງ? ຍັງບໍ່ໄດ້ກິນເຂົ້າ. ຍັງບໍ່ໄດ້ກິນບໍ່? ເອີ ເພິ່ນຍັງໄປນັ້ນຄືເກົ່າຫຼືວ່າລຸງນ້ອຍນະ? ໄປເຮັດວຽກຄືເກົ່າບໍ່? ໄປເຮັດວຽກຄືເກົ່າ. ມື້ນີ້ກໍໄປ? ໄປ. ອໍ ບໍ່ໄດ້ພັກເນາະປີໃໝ່ເນາະ. ເຮົາກະວ່າຊິເຂົ້າມາຕັ້ງແຕ່ມື້ນັ້ນພຸ້ນແຫຼະ ວັນທີ 12 ເພິ່ນຫິວຫຼັບຫິວນອນ. ບຸນບ້ານໂຄກ ໄດ້ເຮັດບຸນນຳພໍ່ໂລດ. ບໍ່ໄດ້ຫຼັບບໍ່ໄດ້ນອນ ກໍເລີຍເຂົ້າມາຕອນຊ່ວງແລງໆ ພີ່ນ້ອງເນາະ ມື້ວັນທີ 14 ພໍດີພີ່ນ້ອງ. ແມ່ນ 14 ບໍ່ໄດ້ໄປຫຼິ້ນໃສບໍ່ປີໃໝ່? ບໍ່ໄດ້ໄປນະ. ຢູ່ເຮືອນ ໄປບໍ່ໄດ້ເນາະ. ຢູ່ເຮືອນ ໄປບໍ່ໄດ້. ເອີ ໄປບໍ່ໄດ້. ຄືວ່າແຕ່ລະປີກໍບໍ່ໄດ້ໄປແມ່ນບໍ່? ບໍ່ໄດ້ໄປ. ໂດຍ ມີແຕ່ເຮົາຊິມອບເງິນໂຕອັນສ່ວນທີ່ເຫຼືອນີ້ແຫຼະໃຫ້ເຈົ້າເດີ. ເຫຼືອລ້ານ ເທົ່າໃດວະ ໄລ່ອອກຈາກ ໄລ່ຄ່າຊ່າງອອກ ຄ່າປະຕູພີ່ນ້ອງ ເຫຼືອ 1,417,000. ເຫຼືອຈາກອັນເຮັດຫ້ອງເຈົ້ານັ້ນແຫຼະ. ເພິ່ນຝາກມາຊ່ວງຫຼັງ 200 ດອນເດ້. ເພິ່ນຈະຈ່າຍຄ່າຫັ້ນຄ່ານີ້ ແລ້ວກະຊິຈ່າຍເພິ່ນເລີຍມື້ນີ້ພີ່ນ້ອງເອີຍ. ໃສ່ເງິນ ຫາເງິນບໍ່ເຫັນກໍບໍ່ແຮງນັ້ນ ເປັນໂທດເລີຍນັ້ນ ຈ່າຍໃຫ້ລາວເລີຍ. ເຈົ້າກໍເກັບໄວ້ນຳແດ່ເດີ. ເອີ ໄວ້ຈ່າຍອັນຄ່ານັ້ນນະ. ເອີ ຢ້ານວ່າລາວຊິມາອັນທາສີຫັ້ນແຫຼະ. ຫຼືວ່າຊິໃຫ້ເຮົາຖືໄວ້ບໍ່ 200,000 ນະ? ຫຼືເຈົ້າຊິຖືໄວ້ບໍ່? ຂ້ອຍຖືໄວ້ກໍໄດ້. ບໍ່ຊື້ເບິດລະຫວາ? ບໍ່ໄດ້ຊື້ເບິດລະຫວາ? ບໍ່. ເອີ 200,000 ນີ້ໄວ້ຈ່າຍຄ່າເພິ່ນທາສີປະຕູ. ຈ່າຍຄ່າເພິ່ນທາສີປະຕູພີ່ນ້ອງເອີຍ 200,000 ນີ້. ເຮົາກໍຄືເກົ່າແຫຼະເນາະ ເງິນບໍ່ພໍຄືເກົ່າແຫຼະນີ້ ມາໃຫ້ລາວພີ່ນ້ອງເອີຍ. ເງິນໃນນີ້ ນັບເບິ່ງດູ ເຮົາປະມຸ ເຮົາກໍລືມເອົາເງິນອອກຊະໃນບັນຊີ. ນັບເບິ່ງກ່ອນ ຮອດບໍ່ລ້ານ? ມັນກໍຮອດ ແຕ່ວ່າຫຼາຍ. ຮອດບໍ່? ຈັກ ລອງເບິ່ງ. ໜຶ່ງ ສອງ ສອງ ສາມ ສາມ ສີ່ ຫ້າ ຫົກ ເຈັດ ແປດ ແປດ ເກົ້າ ເກົ້າ 10 ພໍດີລ້ານໜຶ່ງເນາະ. ຍັງເຫຼືອຢູ່ 417,000 ພີ່ນ້ອງເອີຍ 417,000 ກີບ. ເອົາເງິນມາບໍ່ພໍແລ້ວຊ່ຳນີ້. ຖືເງິນມາບໍ່ພໍຊ້ຳພີ່ນ້ອງ ຫ້າ ຫົກ ເອົາໄປໝົດ ຕົວນີ້ປາຍມັນເດີ ຕົວນີ້ເດີ 17,000 ເດີ. ໃຊ່ ຍັງເຫຼືອ 400,000 ແລ້ວ ເຮົາຊິເອົາໃຫ້ເດີ ໄປແລ້ວເດີ. ເພາະວ່າເງິນມັນຢູ່ໃນບັນຊີ ຍັງບໍ່ໄດ້ອັນເອົາ ເຮົາຄິດວ່າອັນນັ້ນ ຄິດວ່າເງິນມັນພໍໃນຖົງໂລດ. ອັນນັ້ນພີ່ນ້ອງ ຍັງເຫຼືອ 400,000 ເດີ. ມີເງິນຢູ່ທີ່ 1,417,000 ພີ່ນ້ອງ ໃຫ້ເພິ່ນແລ້ວ 1 ລ້ານກັບ 17,000 ກີບ ເຫຼືອ 400,000 ກີບ. ລຸງນ້ອຍກໍບໍ່ຢູ່ຊ້ຳພີ່ນ້ອງ ປີໃໝ່ໄປແລ້ວ ລາວກໍໄດ້ ເຈົ້າຖືໄວ້ເອງເດີ ເດີ. ຖືໄວ້ເອງ. ໄປລົງຖິ້ມໄປທີ່ຊະ ແລ້ວແຫຼະ. ບໍ່ລົງຖິ້ມດອກ. ຊິໃຫ້ລຸງນ້ອຍເອົາໄປຊື້ນັ້ນນີ້ ຫຼິ້ນເດ້. ເຫັນບໍ່? ເອີ ແລ້ວກໍໃຜຈະຖືເງິນ ເຈົ້າບໍ່ ຫຼືລາວ? ເຈົ້າບໍ່ ຫຼືລາວຖືເງິນ? ຮະ? ແຕ່ເກົ່າເຈົ້າບໍ່ ຫຼືລາວຖືເງິນ? ຂ້ອຍເດ້. ເອີ ໂດຍ ໃຫ້ເພິ່ນລ້ານໜຶ່ງກັບ 17,000 ກີບ ພີ່ນ້ອງເອີຍ. ບັດນີ້ອວຍພອນອວຍໄຊໃຫ້ທາງແມ່ເພິ່ນແດ່ເດີ ບັດນີ້ເດີ. ນີ້ຄືເງິນສ່ວນທີ່ເຫຼືອຈາກການເຮັດຫ້ອງເຈົ້າແຫຼະ. ໂດຍ ເວົ້າເປັນບໍ່? ເວົ້າເປັນປານໃດ ລະ ເວົ້າເປັນປານໃດ ເວົ້າຕາມເຮົາເດີ. ເອີ ຂໍຂອບບຸນຂອບຄຸນ ຂໍຂອບບຸນຂອບຄຸນ ທີ່ຊົດຊ່ວຍ ທີ່ຊົດຊ່ວຍ ຊ່ວຍຈັ່ງໃດເນາະ ຂ້າພະເຈົ້າ ວ່າຊັ້ນຊະເນາະ. ເອີ ຂ້າພະເຈົ້າ ຂ້າພະເຈົ້າ ຂໍໃຫ້ແມ່ຢູ່ດີມີແຮງ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ເຈັບຢ່າສູ່ໄດ້ ຄວາມດັງເດີ ຄວາມໄຂ້ຢ່າສູ່ມີ ເອີ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາ ຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາ ຄິດເງິນກໍຂໍໃຫ້ໄດ້ເງິນ ຄິດເງິນໃຫ້ໄດ້ເງິນ ຄິດທອງຂໍໃຫ້ໄດ້ທອງ ຄິດທອງໃຫ້ໄດ້ທອງ ປາສະຈາກໂລກໄພໄຂ້ເຈັບທັງປວງ ໂລກໄພໄຂ້ເຈັບທັງປວງ ບໍ່ວ່າແມ່ຊິໄປໃສມາໃສ ຂໍໃຫ້ເດີນທາງຕະຫຼອດປອດໄພ ແມ່ໄປໃສມາໃສກໍເດີນທາງປອດໄພ ແມ່ໃຫ້ມາໃນມື້ນີ້ ໃນມື້ນີ້ ຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າ ຂໍໃຫ້ເປັນຮົ່ມໂພຮົ່ມໄຊ ຮົ່ມໂພຮົ່ມໄຊເດີ ໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ເອີ ໃຫ້ລູກໃຫ້ຫຼານດີຕະຫຼອດໄປ ປີໃໝ່ນີ້ ປີໃໝ່ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ສຸຂະພາບຮ່າງກາຍແຂງແຮງ ເຮັງໆ ລວຍໆ ປັງ ໆ ລວຍໆ ປັງ ໆ ສາທຸ ສາທຸ ໂດຍ ຈົບແລ້ວພີ່ນ້ອງເນາະ ກະເພິ່ນວ່າບໍ່ຈະເປັນປານໃດ ກໍເລີຍບອກເພິ່ນພີ່ນ້ອງເນາະ ເພິ່ນອວຍພອນ ລຸງນ້ອຍລາວບໍ່ຢູ່ພີ່ນ້ອງ. ເອົ້າ ວັນນີ້ກະຊິໄດ້ຈົບຄລິບແລ້ວບັດນີ້ເດີ ຄ່ຳແລ້ວເດີ. ດຽວພຸ້ນແຫຼະ ເຮົາຊິເຂົ້າມາໃໝ່. ຍັງເຫຼືອ 400,000 ນຳເຮົານະ ຈື່ໄວ້. ຈື່ຢູ່ແລ້ວຫວາ? ເອີ ກໍເກັບໄວ້ນຳຫັ້ນແຫຼະ ເງິນກໍໄດ້ໄວ້ອັນຊື້ໃນສິ່ງຈຳເປັນຫັ້ນແຫຼະ. ບໍ່ໃຫ້ລາວເງິນລຸງນ້ອຍ ລາວໄປຊື້ເຫຼົ້າຊື້ຫຍັງກິນ ຊື້ເບຍຫຍັງກິນ ຊື້ເຫຼົ້າກິນບໍ່ຫຍັງ. ລາວເຄີຍບອກຂໍເງິນໄປຊື້ເຫຼົ້າ ໄປຊື້ເຫຼົ້າກິນ ຄັນມີຫຍັງ. ດຽວນີ້ນະ ດຽວນີ້ບໍ່ໄດ້ຊື້ກິນດອກ. ເອີ ເອົາໄວ້ໂລດເຈົ້າ ເອົາໄວ້ເກັບໄວ້. ເອົາໃຊ້ເທື່ອລະໜ້ອຍ ຊື້ຍາມສິ່ງຈຳເປັນ ໄດ້ຢູ່ໄດ້ກິນຫັ້ນແຫຼະ. ບໍ່ຢາກໃຫ້ລາວຖື ຄັນລາວເມົາແລ້ວມັນຊິໃຈໃຫຍ່. ໃຈໃຫຍ່ອີ່ຫຼີນະ. ມີແຕ່ເຈົ້າບອກວ່າ ເງິນນີ້ເພິ່ນບໍ່ໃຫ້ອັນ ບໍ່ໃຫ້ຈົກວ່າຊີ້. ເພິ່ນໃຫ້ໃຊ້ທີລະນິດທີລະໜ້ອຍ ບໍ່ແມ່ນວ່າອັນຊິເອົາໄປຊື້ກິນຈັ່ງຊັ້ນຊີ້ ເຈົ້າກໍບອກລາວແຫຼະ. ແມ່ເພິ່ນບອກວ່າແນວນີ້ ເຈົ້າວ່າຊີ້ເດີ. ໂອເຄ ສຳລັບນີ້ເຮົາຊິໄດ້ຈົບຄລິບແລ້ວບັດນີ້ເດີ. ເອີ ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ ພີ່ນ້ອງເນາະ ບາງທີກະເຂົ້າມາຕອນຊ່ວງແລງໆ ພີ່ນ້ອງເນາະ ກໍມາມອບເງິນໂຕສ່ວນທີ່ເຫຼືອຈາກການເຮັດຫ້ອງໃຫ້ທາງລຸງນ້ອຍເພິ່ນແຫຼະພີ່ນ້ອງເນາະ ກໍມອບໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ກໍຍັງຄ້າງໃນຕອນນີ້ກໍຢູ່ທີ່ 400,000 ກີບເນາະທ່ານຜູ້ຊົມ ເພາະວ່າເງິນຍັງເຫຼືອຈາກການເຮັດຫ້ອງກໍຄື 1,417,000 ກະຈ່າຍໄປແລ້ວເນາະພີ່ນ້ອງເນາະ ຍັງເຫຼືອ 400,000 ກີບ. ດຽວມື້ໜ້າບ່າວເທ່ຊິເຂົ້າມາມອບໃຫ້ເພິ່ນໃໝ່ພີ່ນ້ອງ. ພໍດີເງິນບ່າວເທ່ມັນຢູ່ໃນບັນຊີ ກໍເລີຍລືມເອົາອອກມາພີ່ນ້ອງເນາະ. ໂດຍ ຈັ່ງໃດກໍບ່າວເທ່ກໍຂໍຂອບບຸນຂອບຄຸນທາງແມ່ເພິ່ນຢູ່ທາງອາເມລິກາຫຼາຍໆເດີ ທີ່ຊ່ວຍທາງລຸງນ້ອຍ ແລະ ປ້າມຸເຂົ້າມາພີ່ນ້ອງເອີຍ. ຈັ່ງໃດກໍຂໍອວຍພອນອວຍໄຊໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສົມຄຳມຸ່ງມາດປາດຖະໜາ. ບໍ່ວ່າແມ່ເຮັດທຸລະກິດການງານຫຍັງ ຂໍໃຫ້ລ່ຳໃຫ້ລື່ນໄປມື້ໜ້າເດີ. ຄິດເງິນກໍຂໍໃຫ້ໄດ້ເງິນ ຄິດທອງກໍຂໍໃຫ້ໄດ້ທອງເນາະ. ບໍ່ວ່າຊິໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພ. ປີໃໝ່ນີ້ກໍຂໍໃຫ້ ເຮັງໆ ລວຍໆ ປັງໆ ເນາະ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ພີ່ນ້ອງເອີຍ. ສຳລັບຄລິບນີ້ກໍບ່າວເທ່ກໍຂໍກ່າວຄຳວ່າ ສະບາຍດີ ສະບາຍດີ.